ເກີດກັບສັດຕູໃນໄລຍະຜ່ານມາ ກໍມີລະບັນດາທ່ານ. ສະນັ້ນແຫຼະ ລຸ້ນໜຸ່ມ ລຸ້ນນ້ອຍ ລຸ້ນເຍົາວະຊົນ ຊາວໜຸ່ມ ລູກຫຼານຂອງເຮົາຕ້ອງໄດ້ຝຶກໄດ້ຊ້ອມ ເພື່ອເອົາກຳລັງແຮງ ກຳລັງກາຍ ກຳລັງຂາ ກຳລັງໃຈ ເພື່ອທ້າທາຍຄວາມອຸປະສັກ ຄວາມຫຍຸ້ງຍາກ. ນີ້ບັນດາທ່ານເນາະ ໃຫ້ບັນດາທ່ານເບິ່ງມີຄວາມເຂັ້ມແຂງແຂງແຮງ ຕັ້ງແຕ່ມໍລະດົກ ຕັ້ງແຕ່ລຸ້ນປູ່ລຸ້ນຍ່າ ລຸ້ນກ່ອນໆ ເພິ່ນໄດ້ມີການຝຶກມວຍລາວນີ້ ໃຫ້ເຮົາໄດ້ມີການສືບທອດກັນມາ ໃຫ້ບັນດາທ່ານໄດ້ເຫັນ ແລະ ກໍໄດ້ເບິ່ງວ່າເຮົາບໍ່ລືມກ່ຽວກັບອະດີດ ສະແດງເຖິງຄວາມເຂັ້ມແຂງເກ່ງກ້າ ສະແດງເຖິງຄວາມອົງອາດກ້າແກ່ນ ນ້ຳຈິດນ້ຳໃຈ ບໍ່ເຄີຍທໍ້ກັບການຕໍ່ສູ້ຂອງສັດຕູໃນໄລຍະຜ່ານມາ. ຖ້າບັນດາທ່ານໄດ້ເບິ່ງແລ້ວກໍຂໍເຊີນເບິ່ງວ່າ ອັນນີ້ພວກເຮົາໄດ້ສອນຄືນອະດີດພາບຍ້ອນຫຼັງ ໃຫ້ບັນດາທ່ານໄດ້ຮັບເບິ່ງຮັບຊົມ. ຟ້ອນມວຍລາຍລາວເປັນຟ້ອນທີ່ມີຄວາມມໍລະດົກຕົກທອດມາແຕ່ດຶກດຳບັນ. ໃນເມື່ອກ່ອນນີ້ກໍມວຍລາຍລາວຂອງພວກເຮົາໄດ້ຮັບການພັດທະນາດ້ວຍຟ້ອນນຳໜ້າ ກອງຕຸ້ມກອງຫາງ ຊົນເຜົ່າຜູ້ໄທຂອງພວກເຮົາກໍມີການຊ້ອມມາໂດຍຕະຫຼອດໃນບັນດາທ່ານເນາະ. ແລະ ໃນວົງການກິລາມວຍລາວຂອງພວກເຮົາກໍມີຄວາມໂດ່ງດັງສູ່ໂລກເນາະ ເຊິ່ງໄດ້ອອກໄປສູ່ແຂ່ງຂັນຕ່າງປະເທດ ກໍໄດ້ຮັບຄວາມນິຍົມຊົມຊອບ. ບັນດາທ່ານພໍ່ແມ່ພີ່ນ້ອງຂອງເຮົາໄດ້ເບິ່ງໄດ້ຊົມເດ້ ການຕີລັງກາ ການຂັບກັນມາ ລູກໆຫຼານໆ ເຮົາໄດ້ມີການຝຶກຊ້ອມຟ້ອນ ມີອ່ອນໂຍນ ແຕ່ວ່າເຂັ້ມແຂງແຂງແຮງ ນ້ຳຈິດນ້ຳໃຈບໍ່ເຄີຍທ້ອຖອຍ. ບັນດາທ່ານພໍ່ແມ່ພີ່ນ້ອງໄດ້ຮັບເບິ່ງຮັບຊົມ ຈັກໜ່ອຍນີ້ກໍມີລາຍການຟ້ອນຂອງບັນດາລູກໆຫຼານໆ ນ້ອງນຸ່ງຂອງເຮົາ ເຍົາວະຊົນທີ່ຮ່ວມຄືນໃນ ພວກເຮົາກໍຍົກມືໄຫວ້ພະເຈົ້າໃຫ້ລູກກ່ອນ ໜຶ່ງຜູ້ຂຶ້ນໄປ ໃຫ້ບັນດາທ່ານເນາະ. ມາຮອດມາເຖິງແລ້ວກໍຂໍ ສຽງສະໄດ ສຽງກອງຕຸ້ມ ສຽງກອງຫາງໄດ້ດັງກ້ອງກັງວານໃນຫູ ຢູ່ໃນຫູຂອງພໍ່ແມ່ປະຊາຊົນນີ້ ກໍຄືການສືບທອດ ເປັນການມໍລະດົກຕົກທອດໃນໄລຍະຕັ້ງແຕ່ດຶກດຳບັນໄລຍະຜ່ານມາ. ຊາວລາວຂອງພວກເຮົາບໍ່ເຄີຍໄດ້ປະໄດ້ຖິ້ມ ຮີດ 12 ຄອງ 14 ຮີດເກົ່າຄອງເດີມ ແຕ່ບໍ່ໄດ້ກົ້ມໜ້າຢູ່ໃດ ຫງາຍຕາຢູ່ເປົ່າ ບັນດາທ່ານ ຮີດບໍ່ໄດ້ໝອງ ຄອງບໍ່ໄດ້ເສົ້າ ຍາມບຸນສິນກິນທານກໍໄດ້ມັກສຽງສະໄນເປົ່າໃຫ້ບັນດາທ່ານເນາະ ສຽງເຂົາຄວາຍດັງ ແລະ ສຽງສະໄນດັງມ່ວນບອນ ນີ້ກໍສະແດງເຖິງວ່າ ປະຊາຊົນລາວຂອງພວກເຮົາໄດ້ມີມູນມໍລະດົກອັນລ້ຳຄ່າ